ສະບາຍດີ, ມື້ນີ້ຊິມານຳສະເໜີສື່ຊ່ວຍສອນເນາະ, ບົດຮຽນກ່ຽວກັບການຈະລາຈອນ. ມັນຊິເປັນແນວໃດນັ້ນ ເຊີນຕິດຕາມໄປນຳກັນເນາະ. ກົດເລີ່ມ. ຈາກນັ້ນກະລຸນາປ້ອນຊື່ເນາະ, ຖ້າເຮົາບໍ່ປ້ອນຊື່ມັນຈະເຕືອນເນາະ, ມີປ້າຍເຕືອນອອກມາວ່າກະລຸນາປ້ອນຊື່. ຈາກນັ້ນປ້ອນຊື່ເລີຍ. ຈາກນັ້ນກົດຕົກລົງ. ເຊິ່ງບົດຮຽນເຮົາຈະປະກອບມີຫ້າໜ້າດ້ວຍກັນເນາະ, ຄືຄຳນຳ, ຈຸດປະສົງ, ແລະ ບົດຮຽນ, ບົດທົດສອບ, ເກມເນາະ. ຄຳນຳ, ເຊິ່ງຢູ່ໃນຈະມີຕາມນີ້ເລີຍເນາະ. ເຊິ່ງຂ້າພະເຈົ້າຈະບໍ່ຂໍອ່ານ ເພາະວ່າມັນຫຼາຍເກີນໄປ. ໂຕນີ້ຈຸດປະສົງມີສ່ຳນີ້ເນາະ, ຈຸດປະສົງຂອງການຮຽນ. ເນາະ ບົດຮຽນເນາະ, ບົດຮຽນຈະປະກອບມີສາມບົດນຳກັນເນາະ, ເຊິ່ງໂຕນີ້ຂ້າພະເຈົ້າຈະບໍ່ຂໍອ່ານ ເພາະວ່າມັນຫຼາຍເກີນໄປເນາະ. ບົດທີ 2 ປາຍ 5 ບົດທີ 3 ເນາະ ໝົດເນາະ. ເຊິ່ງບົດຮຽນເຮົາຈະມີກັນສາມບົດເນາະ. ຕໍ່ໄປເປັນບົດທົດສອບເນາະ, ເຊິ່ງຄວາມສາມາດຂອງມັນຄືເສັງນັ້ນແຫຼະເນາະ. ກົດເລີ່ມ, ເລີ່ມເພື່ອເສັງ. ໂຕນີ້ຂ້າພະເຈົ້າຈະເຮັດໃຫ້ເບິ່ງສອງຂໍ້ເນາະ, ເພາະວ່າທັງໝົດມັນມີ 20 ຂໍ້, ຂ້າພະເຈົ້າເຮັດໃຫ້ເບິ່ງສອງຂໍ້. ຢູ່ ສປປ ລາວ ການສັນຈອນແມ່ນໃຊ້ກຳໃດເນາະ? ລະຫວ່າງກຳຂວາ ແລ້ວກະຖືກໝົດທຸກຂໍ້ ແລ້ວກະກຳຂວາຖືກໝົດທຸກຂໍ້ເນາະ. ເມື່ອເຮົາເລືອກຄຳຕອບແລ້ວ ເຮົາກົດຕົກລົງ, ຈາກນັ້ນມັນກົດຖັດໄປ. ໂຕນີ້ ຖ້າຜູ້ໃດລ່ວງລະເມີດຕໍ່ກົດລະບຽບ ແມ່ນຈະເກີດຫຍັງຂຶ້ນເນາະ? ບໍ່ມີຫຍັງເກີດຂຶ້ນ. A B ຖືກສຶກສາອົບຮົມ ປັບໃໝໃສ່ໂທດເນາະ ແລະ ຖືກສັງຄົມລັງກຽດ ຖືກເຈົ້າໜ້າທີ່ດ່າເຮົາ. ບໍ່ເກີດຫຍັງຂຶ້ນ. ຂ້າພະເຈົ້າຂໍເລືອກ A ເນາະ. ຕົກລົງເນາະ. ເຊິ່ງຂ້າພະເຈົ້າຈະຖັດໄປເລີຍເນາະ, ຈະບໍ່ຂໍຕອບ ເພາະວ່າມັນຫຼາຍເກີນໄປ. ຜົນໄດ້ຮັບເນາະ, ຜົນໄດ້ຮັບການເສັງໄດ້ 5 ຄະແນນເນາະ, ຄະແນນທັງໝົດໄດ້ 5 ເພາະວ່າຂ້າພະເຈົ້າຕອບຖືກຂໍ້ດຽວ. ຄະແນນສູງສຸດແມ່ນ 100 ຄະແນນເນາະ. ຕອບຖືກ ຄຳຖາມທັງໝົດມີ 20 ຂໍ້, ຄວາມແມ່ນຍຳແມ່ນ 5%, ຕອບຜິດໜຶ່ງ, ຂ້າພະເຈົ້າໄດ້ຕອບສອງຂໍ້, ຜິດຂໍ້ໜຶ່ງ. ໂຕນີ້ຈະເປັນການກວດເບິ່ງເນາະ, ກວດເບິ່ງຄືນທີ່ວ່າເຮົາເສັງມາ, ແມ່ນດຳເນີນການຕໍ່. ເຊິ່ງບົດທົດສອບກໍຈະມີແນວເນາະ, ບາດນີ້ເກມເນາະ, ເກມຂອງເຮົາຈະມີສອງເກມ ຄືເກມຕໍ່ຮູບພາບ ແລະ ເກມຮູບຄຳຂາດຫາຍເນາະ. ເຊິ່ງໃນເກມຕໍ່ຮູບພາບເນາະ ຈະເປັນຈິກຊໍເນາະ, ເປັນຈິກຊໍເລີຍເນາະ. ເວລາໝົດກ່ອນເນາະ. ບາດນີ້ເກມຕົວອັກສອນທີ່ຂາດຫາຍເນາະ. ເລີ່ມເລີຍ. Love you, I love you ເນາະ. ຜ່ານໄປດ່ານໜຶ່ງເນາະ. ດ່ານທີສອງ ຄືຄອມພິວເຕີ ວ້າຍ ຜິດ ເຕີ. ຜ່ານເນາະ. ຂໍ້ສຸດທ້າຍ ດ່ານສຸດທ້າຍ ຄື Business Computer ເນາະ. ໂອ້ ຜ່ານເນາະ. ສຳລັບການນຳສະເໜີບົດຮຽນກ່ຽວກັບການສັນຈອນຂອງຂ້າພະເຈົ້າກໍສິ້ນສຸດພຽງເທົ່ານີ້ເນາະ. ຫາກຜິດພາດປະການໃດກໍຂໍໂທດຂໍອະໄພມາທີ່ນີ້. ຂໍຂອບໃຈ.